ມາສະບາຍດີ ອ້າຍນ້ອງສັບປະກັດປ່າ. ມື້ນີ້ຊິມາຣີວິວ ໂຕນີ້ແມ່ນຈັດສົ່ງໄປທາງອຸດົມໄຊເນາະ ນ້ອງຊາຍທາງອຸດົມໄຊ ນີ້ເລີຍ. ປາແມ່ນໄດ້ຕາມຕົວຈິງເນາະ ບໍ່ໃຫຍ່ບໍ່ນ້ອຍ ປາແມ່ນຊົງຕາມທີ່ເລືອກເລີຍ ນີ້ເລີຍ ປາກັດປ່າ ຈະມີຂະໜາດສ່ຳນີ້ເນາະ. ອັນນີ້ມະຫາໄຊສີຂຽວເນາະ ເດີ ໂຕນີ້ເນາະ ຫາງໂພງາມໆເລີຍເນາະ ສີເຂັ້ມ. ອັນນີ້ມັນກີຕາໂຕນີ້ ບໍລິປິດໂຕນີ້. ມາອີກນ້ອງຊາຍຜູ້ໜຶ່ງ ອັນນີ້ແມ່ນຝາກໄປລົງທາງຈຳປາສັກເນາະ ນີ້ເລີຍ ນີ້ເລີຍ ສີນາກນີ້ເລີຍ ໂຕນີ້ເນາະ ປາມັນໄດ້ຕາມຮູບຕາມປົກ ນີ້ ໂຕນີ້ກໍຟອດເຕັມເລີຍນີ້ເນາະ ບໍ່ໃຫຍ່ບໍ່ນ້ອຍ ປາແມ່ນຕາມຂະໜາດ ຕາມຕົວຈິງທີ່ສັ່ງເລີຍເນາະ. ສຳລັບໃຜສົນໃຈຢາກມາເບິ່ງດ້ວຍຕົນເອງ ແມ່ນສາມາດເຂົ້າມາໄດ້ເນາະ. ສະຖານທີ່ຕັ້ງແມ່ນບ້ານນາເລົາ ເມືອງສີໂຄດ ນະຄອນຫຼວງ. ຕ່າງແຂວງຈັດສົ່ງໄດ້ ຮັບປະກັນເນາະ ທຸກພື້ນທີ່. ປາເສຍຫາຍລະຫວ່າງເດີນທາງແມ່ນເຄມຄືນ. ມາ ດຽວມາຣີວິວໂຕອື່ນໃຫ້ເບິ່ງນຳ ສຳລັບໃຜທີ່ສົນໃຈຢາກໄດ້ ນີ້ ນີ້ ມະຫາໄຊຟ້າ ມະຫາໄຊສີຟ້າເນາະ ງາມໆເລີຍ ຫ້າວໆເນາະ ກຳລັງຄຶກຄັກເລີຍ. ສຳລັບມື້ນີ້ແມ່ນ ນີ້ ສອງໂຕນີ້ເນາະ ສີຂຽວ ໂຕນີ້ກໍຍັງບໍ່ມີໃຜປິດເນາະ. ນີ້ເລີຍ ມີຫຼາຍສາຍພັນເນາະ ເຂົ້າມາເລືອກເບິ່ງໄດ້ ມີເບັນ ເອລຽນ ປາໃຕ້ເນາະ ສຳລັບສາຍປາປ່າ ມີຫຼາຍສາຍເນາະ. ນີ້ເລີຍ ປາຫ້າວໆປະມານນີ້. ເອລຽນຟ້ານີ້.